ໂອເຄ. ເນາະ ຖ້ຳປ່ອງຢູ່ນີ້ມີຫຼາຍ ຈິງໆແລ້ວຢູ່ເຂດນີ້ມີຖ້ຳຫຼາຍ ຫຼາຍຮ້ອຍຫຼາຍພັນຖ້ຳເລີຍແຫຼະເນາະ. ພວກຢູ່ບ່ອນໃດມັນກໍ ເພາະວ່າເນື່ອງຈາກມັນເປັນເຂດທີ່ມີພູເຂົາຫີນປູນຢູ່ຫຼາຍເນາະ. ສະນັ້ນເວລາພູເຂົາຫີນປູນຢູ່ຫຼາຍນີ້ປຶບເນາະ ມັນກໍຊິ ບ່ອນໃດທີ່ນ້ຳມັນເຊາະ ບ່ອນໃດທີ່ນ້ຳມັນໄປ ເພາະວ່າຈິງໆແລ້ວພູເຂົາຫີນປູນນີ້ ມັນລິເລີ່ມມາຈາກເຂດດັ່ງກ່າວ ເຂດຢູ່ພື້ນມະຫາສະໝຸດເນາະ. ຕາມນັກທໍລະນີວິທະຍາເພິ່ນເວົ້າວ່າໃນ 65 ລ້ານປີກ່ອນ ໃນຍຸກທີ່ແຜ່ນດິນມີການເໜັງຕີງເນາະ ໃນຍຸກໄດໂນເສົາພຸ້ນແຫຼະເນາະ ພວກນີ້ມັນຖືກດັນຂຶ້ນມາເນາະ ກາຍມາເປັນດິນ ກໍກາຍມາເປັນຫີນປູນ ຂຶ້ນມາຈາກທ້ອງມະຫາສະໝຸດ. ສະນັ້ນຢູ່ເຂດໃດກໍຢ່າທີ່ມີພູຫີນປູນຫຼາຍນີ້ ຊິມີຖ້ຳ ມີເຫວຫຼາຍ ແລະ ຢູ່ເຂດດັ່ງກ່າວນີ້ ຈິງໆແລ້ວມັນມີຖ້ຳປ່ອງຢູ່ສາມຖ້ຳແລ້ວ. ຖ້ຳໜຶ່ງ ຖ້ຳປ່ອງຫັ້ນ ເຮົາເປີດບໍລິການແລ້ວ ລອຍໂຕລົງໄປປະມານ 180 ແມັດເນາະ ສອງຮູ ຮູທຳອິດ 100 ແມັດ ຮູທີສອງລົງໄປອີກເນາະ. ກໍມີຫຼາຍໆຢ່າງທີ່ໜ້າສົນໃຈ ແຕ່ເສຍດາຍຢ່າງດຽວກໍຄືຖ້ຳດັ່ງກ່າວມັນບໍ່ມີຮູສອດອອກທາງລຸ່ມ ເຮົາຕ້ອງໄດ້ປີນກັບຄືນມາເນາະ. ສະນັ້ນມື້ນີ້ ຖ້ຳປ່ອງແຫ່ງທີສອງ ຫຼືວ່າແຫ່ງທີສາມ ພວກເຮົາສຳຫຼວດມື້ນີ້ນີ້ ເຮົາກໍສັນນິຖານວ່າກໍເປັນຮູເລິກອັນໜຶ່ງຄືກັນເນາະ ແຕ່ວ່າຊິເລິກສ່ຳໃດຫັ້ນ ມື້ນີ້ຫຼັງຈາກທີ່ເຮົາສຳຫຼວດແລ້ວ ເຮົາຊິເອົາພາບມາຖ່າຍໃຫ້ເບິ່ງ. ສູສີບໍ່ ຫຼືວ່າສູສີເດ້ເນາະ ປະມານດຽວກັນເນາະ. ດຽວຮ້ອນນີ້